າຍສະບາຍດີ ແລະ ສະຫວັດດີເພື່ອນໆສູ່ຄູ່ສູ່ຄົນ ທີ່ຕິດຕາມຮັບຊົມຊ່ອງສັນຍານລູກບ້ານນາໃນຂະນະນີ້. ກ່ອນອື່ນກະຂໍຂອບບຸນຂອບຄຸນເພື່ອນທີ່ຮັບຊົມເປັນເລື້ອຍມາ. ມື້ນີ້ຂ້ອຍຊິພາເພື່ອນທຸກຄົນເລາະກາງທົ່ງນາ ເລາະຊົມບັນຍາກາດເພື່ອນເດີ ຊົມບັນຍາກາດຕາມທົ່ງໄຮ່ທົ່ງນາໃນລະດູຝົນຕົກເນາະ ໃນລະດູໜ້າຝົນທຸກຄົນເອີຍ. ເລາະເບິ່ງກ້າເຂົາເຈົ້າທຸກຄົນເດີນີ້ ກ້າເຂົາເຈົ້າ ແປວ່ານາເຂົາເຈົ້າຢູ່ໃນແຄມບ້ານທຸກຄົນເດີ. ຖືວ່າຊ່ວງນີ້ເຂົາເຈົ້າກໍຂັນໄຮ່ໄຖນາທຸກຄົນ. ທິວທັດທຳມະຊາດກະປະມານນີ້ ຍາມແລ້ງໆທຸກຄົນເດີ. ເຂົາເຈົ້າກະກຳລັງຂັນໄຮ່ໄຖນາກະມີ ນັ້ນຈຶ່ງໄດ້ສ້າງສັນຄລິບໃຫ້ເພື່ອນໆໄດ້ເບິ່ງໄດ້ເຫັນທຸກຄົນເດີ. ທິວທັດທຳມະຊາດໃນລະດູຝົນ ວິຖີຊີວິດຂອງຊາວບ້ານນອກຄອກນາທຸກຄົນເດີ. ເອົາ ແລ້ວກໍເລາະເລະໄປນຳກັນທຸກຄົນ. ກໍມາຮອດຈຸດນີ້ກະເຂົາເຈົ້າກຳລັງຄາດນາທຸກຄົນເອີຍ ກຳລັງຄາດນາ. ນ້ຳກະຫຼາຍ ບາງບ່ອນກະດຳທຸກຄົນເອີຍ ບາງບ່ອນກະທັນໄດ້ດຳ. ນີ້ເຂົາເຈົ້າຫາກະດຳແລ້ວທຸກຄົນ ປະມານນີ້ລະເນາະ. ຜູ້ໃດໄດ້ກ້າກະໄດ້ດຳກ່ອນທຸກຄົນເດີ. ເຈົ້າກຳລັງໄຖທຸກຄົນ ໄຖກະມີເດັກໆທຸກຄົນເດ້ ມີເດັກອັນຂຶ້ນທຸກຄົນເດ້ ຂຶ້ນເຂົາມັນເນາະ ຂຶ້ນເຂົາລົດວ່າງ່າຍຊະ. ປະມານນີ້ທຸກຄົນເລີຍ. ເລາະເລະໄປນຳກັນທຸກຄົນ ເລາະເລະຕາມໜອງຕາມໄຮ່ຕາມນາທຸກຄົນເລີຍ ຫາວິວທຸກຄົນເລີຍ ວິວທຳມະຊາດ. ອັນນັ້ນວິວໃນບ້ານທຸກຄົນ ຖືວ່າສວຍງາມທຸກຄົນເລີຍ. ໜອງທຸກຄົນ ໜອງປານີ້ທຸກຄົນເອີຍ. ແຕ່ກ່ອນນະ ຫວ່າງຂ້ອຍເປັນໄວລຸ້ນ ໂອ້ ເອົາແຫມາຕຶກທຸກຄົນເອີຍ ໄດ້ແລ້ວທຸກຄົນເອີຍ. ແຕ່ຊ່ວງນີ້ກໍຄືວ່າແລ້ວ ຂ້ອຍກະບໍ່ມີເວລາທຸກຄົນເອີຍ. ອັນນີ້ກໍຕອນແລງ ຕອນແລງກໍເລີຍແວະລົງມາຖ່າຍຄລິບໃຫ້ເພື່ອນໄດ້ເຫັນວິຖີຂອງຊາວບ້ານ. ຊ່ວງນີ້ກໍເຂົາເຈົ້າກໍມືໄປແລ້ວທຸກຄົນເອີຍ. ເລາະເລະໄປນຳກັນທຸກຄົນ. ຈຸດນີ້ເຂົາເຈົ້າກໍດຳແລ້ວທຸກຄົນເອີຍ. ເຂົາເຈົ້າດຳກໍປະມານນີ້ທຸກຄົນ ດຳໄດ້ສອງສາມ ໄດ້ປະມານວັນນີ້ທຸກຄົນເອີຍ. ຂຽວງາມອຸ້ມໆທຸກຄົນ ສວຍງາມມາກໆທຸກຄົນ. ໂອ້ ຫຼາຍໆໄຮ່ແລ້ວທຸກຄົນເອີຍ. ເຂົາເຈົ້າພັກຜ່ອນກ່ອນທຸກຄົນເອີຍ. ຄ່ຳຊ່ຳນີ້ເຂົາເຈົ້າພັກຜ່ອນ ເຂົາເຈົ້າເມື່ອຍ ກໍເລີຍຂຶ້ນພັກຜ່ອນ ລຸກກ້າໄວ້ທຸກຄົນເອີຍ. ບາງຄົນກໍເຂົາເຈົ້າໄຖໄວ້ ໄຖບົ່ມ ບົ່ມໃຫ້ມັນອ່ອນ ແລ້ວກໍຄາດດຳທຸກຄົນເອີຍ. ຖືວ່າເປັນວິຖີຊີວິດຂອງຄົນບ້ານນອກຄອກດົງທຸກຄົນເອີຍ ຄົນບ້ານນອກຄອກນາ ປະມານນີ້. ອັນນີ້ຖືວ່າທົ່ງນີ້ລະເປັນທົ່ງໃຫຍ່ທຸກຄົນເອີຍ ທົ່ງໃຫຍ່ທີ່ສຸດຂອງໝູ່ບ້ານນາຜາແກ້ວ ແຖວ ແລ້ວກໍຍັງມີຫຼາຍບ່ອນອີກ ຫຼາຍຈຸດທຸກຄົນນະ. ແຕ່ວ່າຂ້ອຍກໍບໍ່ໄດ້ໄປເຖິງເຂົາເຈົ້າ ມາທີ່ຈຸດໃກ້ໆເອົາທຸກຄົນ. ຂ້ອຍກໍເວລາກໍບໍ່ຫຼາຍທຸກຄົນເອີຍ. ມາຈຸດນີ້ເຂົາເຈົ້ານອນທຸກຄົນເດີ ນອນນາ ນອນຖຽງທຸກຄົນເດີ ນອນຖຽງນາ. ຖືວ່າບ້ານກະບໍ່ໄກປານໃດທຸກຄົນ ກັບບ້ານກະເຂົາເຈົ້ານອນຢູ່ພີ້ແຫຼະ. ຕື່ນເຊົ້າມາແລ້ວກະລົງແຕ່ດຶກແຕ່ເຊົ້າທຸກຄົນເອີຍ ບໍ່ໄດ້ໜ້າວຽກ. ຫຼາຍ ເພິ່ນວ່າເນາະ ຕື່ນເຊົ້າໄດ້ວຽກຫຼາຍ ຕື່ນສວາຍໄດ້ວຽກໜ້ອຍ ຄົນໂບລານເພິ່ນເວົ້າເນາະ. ໂອ້ຍ ໄປຫຼິ້ນນຳນັກຮ້ອງຄົນທຸກຄົນເລີຍ ກອງມາລຸກບ້ານປ່າ ເພິ່ນກຳລັງໄຖນາຢູ່. ມາພົບນັກຮ້ອງທຸກຄົນເລີຍ ນັກຮ້ອງທຸກຄົນອັນນີ້ ນັກຮ້ອງສຽງດີຂອງໝູ່ບ້ານຂ້ອຍເນາະ ເພິ່ນກຳລັງໄຖນາທຸກຄົນເລີຍ ນັກຮ້ອງມາໄຖນາ ກອງມາລຸກບ້ານປ່າທຸກຄົນເລີຍ ທີ່ຊ່ອງວັນມາ ຊາແນວໂຕລາວ ວິຖີຜູ້ໄທກະຈັ່ງນີ້ທຸກຄົນເລີຍ ແບບນີ້ລະ ຂະຫຍັນດີທຸກຄົນ ຮ້ອງເພງກະໄດ້ ໄຖນາກະເປັນ ເພິ່ນວ່າ ດີໆໆ. ຄົນໄທກະແບບນີ້ທຸກຄົນເລີຍ ອັນນີ້ນະຊີວິດຂອງຄົນບ້ານນອກຄອກນາ. ແຕ່ວ່າດີໜຶ່ງທຸກຄົນ ດຽວນີ້ດີ ປັດຈຸບັນນີ້ດີ ຍ້ອນວ່າແບບບໍ່ໄດ້ເອົາສັດໄຖທຸກຄົນເລີຍ ແບບເອົາລົດເອົາກົນຈັກໄຖລະ ມັນງ່າຍໜຶ່ງທຸກຄົນ ມັນທັນກັບສະໄໝ. ທຸກວັນນີ້ແບບສະພາບການກະຄືເຫັນນຳກັນທຸກຄົນ ຝົນກະຕົກກະຕົກຫຼາຍ ບໍ່ຕົກກະຕົກໜ້ອຍ ກະຕົກກະຕົກເກີນທຸກຄົນເລີຍ. ຂະຫຍັນດີທຸກຄົນເອີຍ. ເອົາເລາະໄປບ່ອນໃໝ່ທຸກຄົນ. ຜົມປານຄັນນາ ບໍ່ແມ່ນປານທຸກຄົນເດ້ ເປັ່ງນ້ຳອອກບໍ່ໄດ້ເນາະ ຖືວ່ານ້ຳຫຼາຍໂພດບໍ ເພິ່ນເປັ່ງອອກບໍ່ໄດ້ເນາະ. ສົງໄສບໍ່ເປັ່ງກະປານນີ້ລະ ເບິ່ງເພິ່ນເຮັດທຸກຄົນ. ເພິ່ນປານທຸກຄົນເດ້ ຕ້ານນ້ຳ ໃຫ້ນ້ຳໄວ້ທຸກຄົນເດ້ ຢ້ານນ້ຳແຫ້ງເນາະທຸກຄົນ. ຂະຫຍັນແບບນີ້ທຸກຄົນເອີຍ ຊີວິດຂອງຊາວໄຮ່ຊາວນາກະໄດ້. ໂອ້ ຍັງນ້ອຍເນາະ ກາຍັງນ້ອຍ ກະດອກ ເປັນດິນເກົ່າເນາະ. ແມ່ນລະ ແມ່ນລະ. ເຂົາເຈົ້າລົກກາທຸກຄົນ ກາວິທີເຂົາເຈົ້າລົກກາກະແບບນີ້ທຸກຄົນ ແຕ່ກາຍັງຕ່ຳ ບໍ່ທັນສູງທຸກຄົນ. ດິນເຂົາເຈົ້າບໍ່ໄດ້ໃສ່ປຸຍ ແບບປຸຍທຳມະຊາດທຸກຄົນເດີ. ນັ້ນເຂົາເຈົ້າລົກແລ້ວລະທຸກຄົນເດີ. ອັນນີ້ລະວິຖີຊີວິດຂອງຄົນບ້ານນອກຄອກນາ ຄົນຊາວໄຮ່ຊາວສວນທຸກຄົນ ກະປະມານນີ້ລະ. ແມ່ນລະ. ຖຽງນາເຂົາເຈົ້າທຸກຄົນ ກະປະມານນີ້. ອ້າວ ຄລິບນີ້ກະເລາະທົ່ງໄຮ່ທົ່ງນາກະໄດ້ຫຼາຍພໍສົມຄວນນະທຸກຄົນເດ້. ຖືວ່າດົນເຕີບແລ້ວ ຄລິບກະອາດຈະຍາວແດ່ນະທຸກຄົນເນາະ. ກະມາຮອດນີ້ກະຂໍຂອບບຸນຂອບຄຸນເພື່ອນໆ ທີ່ຕິດຕາມຮັບຊົມ ເພື່ອນເກົ່າ ແລະ ເພື່ອນໃໝ່. ຂໍໃຫ້ມີສຸຂະພາບເຂັ້ມແຂງ. ເຈີກັນຄລິບໜ້າເພື່ອນໆ. ຄລິບນີ້ຂໍຈົບ.